ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະ ກໍເຖິງເວລາແລ້ວເນາະ ທີ່ແບບວ່າເຮົາຈະໄດ້ອັນບັອກເຄື່ອງມາໃໝ່ເນາະພີ່ນ້ອງ ເພາະວ່າກະຕັ້ງແຕ່ກ້ອງເຮົາເພມານີ້ກະດົນເຕີບເນາະພີ່ນ້ອງ ແຕ່ວ່າກະບໍ່ຊື້ກະບໍ່ໄດ້ ຄືນູນວ່າແຫຼະ ກະຈຳເປັນເນາະ ມັນເປັນສິ່ງທີ່ຈຳເປັນຫັ້ນແຫຼະ ເພາະວ່າເຮົາເອົາກ້ອງໂທລະສັບຖ່າຍ ກໍຄືມັນກະບໍ່ຄັກປານໃດ ແລ້ວກະມັນບໍ່ກັນສັ່ນແດ່ຫັ້ນນະ ແລ້ວກະຕ້ອງໄດ້ຈັບໄມ້ໂຕໃຫຍ່ໆຫັ້ນນະ ໄປປ່າໄປຫຍັງເນາະ ມັນລຳບາກ ມັນຍາກເນາະ ກໍເລີຍໄດ້ລົງທຶນເນາະ ຂາຍງົວສອງໂຕ ໄດ້ໂຕໜຶ່ງກໍບໍ່ໄດ້ເນາະ ໂຕໜຶ່ງມີແຕ່ 4 ລ້ານປາຍ 5 ລ້ານກໍບໍ່ຮອດເນາະ ງົວດຽວນີ້ກໍຄື ພີ່ນ້ອງຮູ້ນຳກັນຫັ້ນແຫຼະວ່າງົວເນາະ ລາຄາມັນຈະຖືກລົງດຽວນີ້ຫັ້ນນະ ເພາະວ່າຜູ້ໃດກໍນິຍົມກັນລ້ຽງ ແລ້ວງົວມັນຫຼາຍ ຢູ່ໃສກໍມີແຕ່ງົວເນາະ ຢູ່ບ້ານເຮົາ ບັດນີ້ງົວລາຄາຖືກເນາະ ໂຕບັກໃຫຍ່ນະ ໂຕ 4-5 ລ້ານນະພີ່ນ້ອງ ກະໄດ້ຂາຍງົວໄປສອງໂຕເນາະ ບໍ່ມີງົວແລ້ວບັດນີ້ເນາະ ມີແຕ່ງົວອັນນ້ອງຊາຍພຸ້ນແຫຼະ ເຮົາບໍ່ມີແລ້ວ ດຽວນີ້ກໍຄືໄດ້ອັນບັອກຊື້ເຄື່ອງມາເນາະພີ່ນ້ອງ. ອັນນີ້ກໍຈະເປັນກ່ອງຂອງເຮົາເນາະ ທີ່ເຮົາສັ່ງ ທຳອິດວ່າຈະສັ່ງຈາກໄທມາ ແຕ່ວ່າຄິດວ່າ ໂອ້ ມັນໜ້າຈະດົນເນາະ ແລ້ວກໍເຮົາກໍຢາກໃຊ້ງານແດ່ ແຕ່ລະມື້ກໍຄືເຮົາເອົາກ້ອງໂທລະສັບໃຊ້ງານ ຫຼືວ່າໃຊ້ຖ່າຍ ມັນກໍບໍ່ຄ່ອຍຄັກປານໃດເນາະ ຄືນູນເວົ້າຫັ້ນແຫຼະ ມັນຄ່ອນຂ້າງຫຍຸ້ງຍາກໃຫ້ເຮົາ ກໍເລີຍໄດ້ຕັດສິນໃຈຊື້ອັນນີ້ເນາະ ອັນນີ້ກໍປະມານ 16,500 ບາດເນາະ 16,500 ບາດ ເຂົາເຈົ້າໄລ່ເປັນເງິນບາດໄດ໋ອັນນີ້ ແຕ່ວ່າສັ່ງຢູ່ລາວເນາະ ຊື້ຢູ່ລາວ ຈະເປັນຮ້ານດັງເລີຍ ເຂົາເຈົ້າອັນສັ່ງເຄື່ອງມາແຕ່ໄທແຫຼະ ຫຼືວ່າສັ່ງຢູ່ໃສກໍບໍ່ຮູ້ເນາະ ມາ ແຕ່ວ່າແມ່ນເຄື່ອງລຸ້ນເຮົາຢາກໄດ້ ກໍເລີຍແບບສັ່ງເນາະ. ດຽວຊິພາພີ່ນ້ອງແກະກ່ອງເບິ່ງຂ້າງໃນເນາະ ວ່າມີຫຍັງແດ່ ເພາະວ່ານູນສັ່ງມາບໍ່ຮູ້ວ່າເຂົາເຈົ້າແຖມອີ່ຫຍັງມາໃຫ້ແດ່ຫັ້ນນະ ເພາະວ່າຢູ່ຝັ່ງໄທ ເຮົາມັກສັ່ງແຕ່ລະເທື່ອ ກໍຄືເຂົາເຈົ້າຈະມີຂອງແຖມຕະຫຼອດເນາະ ໃສ່ຢູ່ແກັດຫັ້ນນະ ແຕ່ວ່າບໍ່ຮູ້ວ່າຝັ່ງລາວເຂົາເຈົ້າຈະແຖມບໍ່ ຫຼືວ່າບໍ່ແຖມເນາະ ເຮົາກໍມາເບິ່ງນຳກັນ ເພາະວ່າອັນນີ້ນູນກໍຈະສັ່ງຕ່າງຈາກເທື່ອທີ່ແລ້ວເນາະ ເທື່ອແລ້ວກໍຄືເຮົາສັ່ງກ່ອງອັນນັ້ນ ກໍຄືເປັນໂກໂປເນາະ ແຕ່ວ່າດຽວນີ້ຄືບໍ່ໄດ້ໃຊ້ໂກໂປແລ້ວພີ່ນ້ອງ ເພາະວ່າມັນທົນຄວາມຮ້ອນບໍ່ໄດ້ ຄັນເວລາມັນຮ້ອນໆຊີ້ເນາະ ກໍຄືມັນດັບໄປເລີຍຫັ້ນນະ ແຕ່ວ່າແຕ່ລະເທື່ອດັບນີ້ຍັງເປີດແລ້ວມັນຂຶ້ນ ແຕ່ວ່າລອບນີ້ຄືດັບໄປເລີຍເນາະ ມັນໄປເລີຍແບບບໍ່ກັບມາເນາະ ເຮົາກໍບໍ່ຮູ້ວ່າຊິເຮັດຈັ່ງໃດ ບັດນີ້ກໍມີແຕ່ວ່າຖອນເງິນ ຖອນເງິນກໍບໍ່ໄດ້ແລ້ວ ບໍ່ມີເງິນແລ້ວເນາະ ຈຳເປັນໄດ້ໄປຂາຍງົວ ນີ້ແມ່ນຂໍນຳອີ່ພໍ່ວ່າ ຂໍຂາຍງົວເນາະ ເພາະວ່າກະເຮົາບໍ່ມີເດ້ ຈຳເປັນເນາະ ແລ້ວກໍອີກຢ່າງງົວກໍແມ່ນແຕ່ໂຕນ້ອຍ ຄືພີ່ນ້ອງເຫັນແຫຼະ ໂຕໃຫຍ່ນີ້ກໍແມ່ນແຕ່ໂຕອັນເປັນແມ່ພັນເນາະ ທີ່ອັນພໍ່ເອົາມາເປັນແມ່ພັນ ປະໄວ້ລ້ຽງລູກຫັ້ນນະ ແຕ່ວ່າເຮົາຊິເອົາໄປຂາຍແມ່ພັນນີ້ມັນກໍບໍ່ໄດ້ເນາະ ເພາະວ່າກະມີງົວບໍ່ຫຼາຍເດ້ ກະມີບໍ່ຮອດ ໜ້າຈະບໍ່ຮອດ 10 ໂຕເດ້ແມ່ພັນເນາະ. ນີ້ ເຂົາເຈົ້າກໍແພັກມາຢ່າງດີເລີຍ ແຕ່ວ່າເສຍດາຍທີ່ແບບວ່າເຂົາເຈົ້າອັນຝາກມັນດົນໂພດ ຂະໜາດຝາກຢູ່ປະເທດລາວເນາະ ໄດ້ປະມານ ອັນນີ້ສາມມື້ ສາມມື້ເຂົ້າສີ່ມື້ແລ້ວ ຫາກໍໄດ້ເຄື່ອງເນາະ. ອັນນີ້ມັນຕິດຫຍັງຢູ່ນີ້? ໂອ້ຍ ຄິດວ່າມັນຂອງແຖມ ມັນມາໃສ່ຢູ່ແຈ ບໍ່ແມ່ນ ຖົງພລາສຕິກສີດຳ ເຂົາຢື້ໃສ່ ນີ້ ໂຫ ມັນກະຫໍ່ດີຂະໜາດເນາະ. ກ່ອນຊິໄດ້ເຄື່ອງນີ້ກໍບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ອີ່ຫຍັງກະແພງເນາະ ອີ່ຫຍັງກະແພງ ຊື້ມາແລ້ວກະເຮົາຕ້ອງໄດ້ໃຊ້ແບບລະມັດລະວັງເນາະ ຮັກສາ. ເອົ້າ ແກັດນີ້ມັນເບື້ອງໃດບາດນີ້? ໂອ້ຍ ເຂົາລຽດດີແທ້ເລີຍວ່າ ລຽດດີເນາະ ຂອງດີ ຂອງດີຂອງແພງ. ເທື່ອນີ້ບໍ່ຮູ້ວ່າຊິເປັນແນວໃດເນາະພີ່ນ້ອງ ກະລົງທຶນໄປກ່ອນ ຊື້ເອງເນາະ ນັກເລງພໍ ເຂົາວ່ານີ້ແຫຼະ. ກ່ອນຊິໄດ້ອີ່ຫຍັງຈັກຢ່າງນີ້ ຄືມັນຕົວເອງຕ້ອງໄດ້ໂຮມເງິນແທ້ໆເນາະ. ງົວກໍບໍ່ແມ່ນງົວຕົວເອງ ກໍຍັງສາມາດໄປຂໍຂາຍໄດ້ ເວົ້າມາກໍເປັນຕາຫົວເນາະ. ນີ້ ໂອ້ໂຫ ໃສ່ອັນນີ້ຫຼາຍແທ້ ປ້ອງກັນເນາະ ຢ້ານມັນແຕກ. ອັນນີ້ແມ່ນເຈ້ຍ ໂອ້ ອັນນີ້ເຈ້ຍຮັບປະກັນເດ້ນີ້ ເບິ່ງ ເພິ່ນຮັບປະກັນເທົ່າໃດ. ທຳອິດຫັ້ນວ່າຢາກສັ່ງຢູ່ໄທ ແຕ່ວ່າ ຢູ່ໄທນີ້ມັນກໍມີຢູ່ອັນຮັບປະກັນ ແຕ່ວ່າເວລາມັນເປ່ເພແລ້ວເຮົາໄປຝາກໄປຝັ່ງໄທແລ້ວມັນຍາກເນາະ ມັນໄກຫັ້ນນະ ກໍເລີຍ ໂອ້ ຕັດສິນໃຈຊື້ຢູ່ລາວຊະ. ຊື້ຢູ່ລາວກໍລອງໄປເບິ່ງລາຄາວ່າມັນຫຼຸດເຫຼືອຢູ່ໄທນີ້ໜ້ອຍຫຼາຍສ່ຳໃດເນາະ ກໍໄປເບິ່ງ ໂອ້ຍ ມັນກໍຫຼຸດດ້າມ ມັນກໍບໍ່ຫຼາຍ ຫຼຸດປະມານ 500 ບາດແຫຼະ. ຢູ່ໄທນີ້ປະມານ 16,000 ບາດເນາະ ແຕ່ວ່າຢູ່ລາວກໍ 16,500 ບາດ. ແຕ່ວ່າອັນເຮົາຝາກເຮົາຫຍັງກະ ມັນກໍຄືເກົ່າຫັ້ນແຫຼະ ຄ່າຝາກຄ່າຫຍັງກະຜ່ານດ່ານເນາະ. ອັນນີ້ກະ ອັນນີ້ມັນໃບລາຄາ ໃບຮັບປະກັນພ້ອມເນາະ ນີ້ ໄລ່ເປັນເຣດເງິນກີບເນາະ ກໍຈະຕົກຢູ່ທີ່ 10,645,000 ກີບໄດ໋ນີ້ເນາະ ແລ້ວກະລວມທັງຄ່າຝາກອີກເນາະ ຈ່າຍແລ້ວ ໂອ້ຍ ໝົດຕູດເລີຍດຽວນີ້. ອັນນີ້ແມ່ນໃບຮັບປະກັນ ແລ້ວກະໃບລາຄາພ້ອມ. ດຽວເບິ່ງເຂົາເຈົ້າຮັບປະກັນເທົ່າໃດນີ້. ໂອ້ ຮັບປະກັນ 6 ເດືອນ ເພິ່ນຮັບປະກັນໃຫ້ 6 ເດືອນເນາະ ຫຼັງຈາກທີ່ເຮົາຊື້ມານີ້ໄດ໋ ນັບແຕ່ວັນທີເຮົາຊື້ມານີ້ເນາະ 6 ເດືອນເພິ່ນຮັບປະກັນໃຫ້. ໂອ້ຍ ບໍ່ໄດ້ແຖມຫຍັງເດີເນາະ ແຖມເຈ້ຍນີ້ເຕັມເລີຍ. ໂອ້ໂຫ ເຂົາຂະຫຍັນເນາະ ຕັດເຈ້ຍໃສ່ໃຫ້ ແຕ່ເຈ້ຍຢູ່ກ່ອງນີ້ບໍ່ມີຫຍັງເນາະ. ແຕ່ວ່າຄັນວ່າເຮົາຊື້ຊ່ວງອັນປີໃໝ່ປີຫຍັງຊີ້ນະ ກຸດຈອກກຸດຈີນຈັ່ງຊີ້ນະ ມີຂອງແຖມນະ ແຕ່ວ່າຊ່ວງນີ້ມັນບໍ່ແມ່ນ ມັນບໍ່ມີຫຍັງຫັ້ນເດ້ເນາະ ເຂົາເຈົ້າກໍບໍ່ໄດ້ແຖມຫຍັງໃຫ້ເຮົາ ແຖມແຕ່ອັນກັນແຕກນີ້ເດ້. ມື້ໜ້າເຮົາຝາກເຄື່ອງ ເຮົາກໍຍັງໃຊ້ງານໄດ້ຢູ່. ໂອ້ໂຫ ມາດູກັນນະວ່າມັນຄືອະໄລ ພີ່ນ້ອງເອີຍ. ໂອ້ຍ ອັນນີ້ແມ່ນຫຍັງນີ້? ຈະເບິ່ງກ່ອນ. ອໍ ຟີມຕິດກ້ອງ ຟີມຕິດກ້ອງນີ້. ໂອ້ຍ ຍັງບໍ່ເຫັນເທື່ອພີ່ນ້ອງ. ໂອ້ໂຫ ສວຍມາກ ນີ້ ໃນທີ່ສຸດກໍໄດ້ແລ້ວ. ທຳອິດຫັ້ນວ່າຈະເອົາໂກໂປ ຈະເອົາໂກໂປລຸ້ນເກົ່າຫັ້ນແຫຼະ ລຸ້ນທີ່ນຸ່ນໃຊ້ເນາະ. ດຽວນີ້ມັນກໍລົດລາຄາຢູ່ທີ່ປະມານ 8,000 ປາຍກວ່າບາດນີ້ແຫຼະ 8,000 ປາຍເນາະ ປາຍແກ່ໆໜ້ອຍໜຶ່ງນີ້ແຫຼະ. ແຕ່ວ່ານຸ່ນໄປເບິ່ງແລ້ວ ກໍຄືເຂົາເຈົ້າແກ້ໄຂອັນລະບົບຄວາມຮ້ອນນີ້ມັນບໍ່ໄດ້ຈັກເທື່ອເນາະ ກໍຄືເວລາຮ້ອນແລ້ວມັນຈະດັບເລີຍຫັ້ນນະ ມັນຈະດັບ ແລ້ວກໍເຮົາຈະໄດ້ນັ່ງຖ້າໄດ້ເປົ່າ ມັນຍາກໃຫ້ເຮົາ ກໍເລີຍແບບຕັດສິນໃຈເນາະ ປ່ຽນຈາກໂກໂປມາເປັນ DJI ເນາະ DJI ເອົາກ້ອງ DJI ອັນນີ້ມັນ DJI ອ່ານບໍ່ອອກ ອັນນີ້ 5 ໂປ ປະມານນີ້ ນີ້ເນາະ ເຮົາກໍຈະຈິກກ້ອງຂອງເຮົາແລ້ວ. ໂອ້ໂຫ ໄດ້ລະ ປ້າ ເພິ່ນຫໍ່ຢ່າງດີເນາະ. ອັນນີ້ກໍໜ້າຈະສັ່ງທາງຝັ່ງໄທນັ້ນແຫຼະ ເຂົາເຈົ້າມາຂາຍຕໍ່ນັ້ນແຫຼະ. DJI Osmo Action 5 Pro ໂອ້ ອ່ານກໍບໍ່ເປັນພີ່ນ້ອງ ເມື່ອກີ້ໄດ້ໄປເສີດເບິ່ງ ແຕ່ວ່າເບິ່ງອັນ ກ່ອນເຮົາຊິຊື້ອັນກ້ອງແຕ່ລະໜ່ວຍນີ້ ເຮົາຕ້ອງໄປເບິ່ງຄຸນສົມບັດຂອງມັນວ່າມັນໃຊ້ງານຈັ່ງໃດ ແລ້ວກະມັນມີຄຸນສົມບັດດີແນວໃດແດ່ ແລ້ວກະເຮົາກໍໄປເບິ່ງທຽບອັນເກົ່າທີ່ເຮົາໃຊ້ວ່າມັນດີອີ່ຫຍັງແດ່ ເຮົາຈຶ່ງເອົາມາປຽບທຽບກັນ. ໂອ້ ກ້ອງອັນນີ້ມັນກະ ມັນໜ້າຈະດີກວ່າໂຕເກົ່າ ມັນກໍເລີຍຕັດສິນໃຈຊື້ ບໍ່ແມ່ນວ່າສຸ່ມສີ່ສຸ່ມຫ້າວ່າ ໂອ້ ເຮົາເຫັນກ້ອງອັນນີ້ເຮົາມັກແລ້ວເຮົາຈຶ່ງຊື້ເນາະ. ຄັນວ່າເຮົາມັກແລ້ວເຮົາຊື້ນີ້ ມັນບໍ່ຮູ້ໄດ້ວ່າຂ້າງໃນ ຫຼືວ່າຄຸນສົມບັດຂອງມັນ ເຮົາໃຊ້ກັນຈັ່ງໃດຫັ້ນນະ. ເຮົາກໍເລີຍຕັດສິນໃຈມາຊື້ໜ່ວຍນີ້ລອງເບິ່ງເນາະ ວ່າມັນຈະກຸ້ມຈັກປີ ເພາະວ່າໜ່ວຍກ່ອນໆນີ້ກະ ອັນນັ້ນເຮົາກໍບໍ່ເຄີຍໃຊ້ງານກ້ອງເນາະ ຖືວ່າເປັນກ້ອງໜ່ວຍແລກຂອງເຮົາ ແຕ່ວ່າເຮົາກໍໃຊ້ງານຖືວ່າຄຸ້ມຄ່າເນາະ ກໍຕົກຢູ່ປະມານ 3 ປີປາຍເນາະ ທີ່ໄດ້ໃຊ້ງານກັນມາພີ່ນ້ອງ. ນີ້ ໂອ້ຍ ເພິ່ນໃສ່ເປັນກ່ອງຈັ່ງຊີ້ໄດ໋ເດ້. ສວຍມາກ ເບິ່ງ ໂອ້ຍ ອຸ້ຍ ໄດ້ໄມ້ກັນສັ່ນນຳ. ໂອ້ຍ ດຽວຟ້າວອອກເນາະ ດຽວເຮົາມາເບິ່ງອັນນີ້ກ່ອນວ່າອັນນີ້ແມ່ນຫຍັງ. ໂອ້ໂຫ ໂອ້ ມີອັນເພິ່ນກັນ ມີເກາະກັນບູດບໍ່ ກັນ. ໂອ້ໂຫ ຕົວກ້ອງເລັກມາກ ຕົວກ້ອງບັກນ້ອຍໆເດ້ ຢູ່ກ່ອງອັນນີ້ເນາະ ຈົນ ອີ ແມ່ນຫວານີ້? ໂອ້ ຄືວ່າເຮົາເບິ່ງຢູ່ອັນນັ້ນຄືວ່າໃຫຍ່. ຈົ້າຕົວຈິງຄືວ່ານ້ອຍແທ້. ໂອ້ໂຫ ກ້ອງມັນໜ້າຮັກປຸກປິກມາກເລີຍອະ. ນີ້ເດ້ ຄວາມນ້ອຍເນາະ ບໍ່ໃຫ້ວ່າ. ໂອ້ຍ ມັນກະທັດຮັດກວ່າກ້ອງເກົ່າຂອງເຮົາໄດ໋. ອັນນີ້ນີ້ເຂົາເຈົ້າຈະແຖມອັນນີ້ພ້ອມ. ອັນນີ້ເຮົາຈະບໍ່ໄດ້ຊື້ເນາະ ແຕ່ວ່າກ້ອງເກົ່າຫັ້ນເຮົາຈະໄດ້ຊື້ເນາະ. ອັນນີ້ປະມານ 3000 ບາດນີ້ແຫຼະ. ອັນນີ້ກໍຄືແບບຕອນເຮົາສຽບໄມສຽບຫຍັງຫັ້ນນະເນາະ ໂຕທີ່ເຮົາໃສ່ສຽບໄມ ອັນນີ້ແຫຼະ. ໂອ້ໂຫ ເພິ່ນຄືແບບປະຢັດພື້ນທີ່ແຮງເດ້. ຢູ່ໃນນີ້ຄືມີອັນອຸປະກອນ ມີໂຕຈັບຫັ້ນນະ ຢູ່ໃນນີ້ໝົດເລີຍ. ນີ້ ອັນນີ້ນະ ໂຕກ່ອນໆນີ້ເຮົາໄດ້ຊື້ເອງເນາະ. ອັນນີ້ເນີ້ຍ 3000. ອັນນີ້ແມ່ນອັນສຽບໄມເນາະ. ໂອ້ໂຫ ເດ້ ອັນນີ້ແມ່ນ ອັນນີ້ຈະແມ່ນແມ່ເຫຼັກອີ່ຫຍັງຕ່າງໆນີ້ແຫຼະ. ແຕ່ວ່າເຮົາຈະມາເບິ່ງກ້ອງນີ້ ໃຫຍ່ກວ່າກ້ອງເມື່ອກີ້ເນາະ. ແມ່ນຫຍັງນີ້? ໂອ້ໂຫ ກ້ອງເຂົາຄືວ່າກະທັດຮັດ ມີຄົບໝົດທຸກຢ່າງເນາະ. ໂອ້ ອັນນີ້ກໍແມ່ນອັນຈັບກ້ອງນີ້ຄືກັນ ແມ່ເຫຼັກ. ອັນນີ້ສາຍສາກແບັດ. ນີ້ມັນຈະມີຮ້ານຄ້າຂອງເຂົາເຈົ້າເນາະ DJI ໄດ໋ນີ້. ແມ່ນຫຍັງນີ້? ອໍ ວິທີໃຊ້ ຫຼືວ່າປຶ້ມອັນໃຫ້ຄຳແນະນຳວິທີໃຊ້ກ້ອງເນາະ. ໜ້ອຍແທ້ໜ້ອຍວ່າເດ້ ໃຊ້ແບບກະທັດຮັດສຸດໆເລີຍ. ໂອ້ຍ ເຮົາຕ້ອງໄດ້ມ້ຽນໄວ້ດີໆເດ້ອັນນີ້. ເຮົາຈະປະກອບກ້ອງບາດໜຶ່ງເນາະ ກໍຄືເຮົາຕ້ອງໄດ້ເບິ່ງ. ນີ້ ອັນນີ້ກໍໜ້າຈະເປັນແບັດເນາະ. ທຳອິດວ່າຊິບໍ່ເອົາແລ້ວ ແບບແບັດຫຼາຍຈັ່ງຊີ້ເນາະ ຊິສັ່ງຕ່າງຫາກ ຄິດໄລ່ແລ້ວມັນແພງ ມັນແພງເນາະ. ດີ ໂອ້ ກ້ອນແບັດມີສາມ ເປີດມາມີໄຟພ້ອມ. ໂອ້ຍ ຕອນນີ້ຄືເຮົາປະກອບເປັນທີ່ຮຽບຮ້ອຍເນາະ. ເປັນຕາຮັກປຸກປິກຂະໜາດເລີຍ ມັນນ້ອຍ ແລ້ວກໍໄມກໍໄດ້ໄມໃໝ່ເນາະ ທີ່ແບບວ່າເປັນຕາຮັກຂະໜາດ. ດຽວນຸ່ນກໍຊິລອງເປີດໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ຂ້າງໃນວ່າມັນເປັນຈັ່ງໃດ. ອັນນີ້ມັນປະກອບເມື່ອກີ້ນີ້ເນາະ ຕ້ອງໄດ້ຊ່ວຍກັນເນາະ ເພາະວ່າກໍໄດ້ເບິ່ງວ່າມັນປະກອບຈັ່ງໃດຈັ່ງໃດເນາະ ເພາະວ່າເຮົາກໍໄດ້ເບິ່ງຢູ່ລູກຫຼິ້ນຂອງມັນ ແຕ່ວ່າເຮົາກໍຍັງບໍ່ໄດ້ເຫັນຕົວຈິງ. ງາມ ງາມ ນີ້ເນາະ. ດຽວເຮົາມາເປີດກ້ອງກັນ ເປີດໜ້າຈໍ. ເຫັນບໍ່ ມັນຈະເປັນແບບ ໂອ້ຍ ຂຶ້ນແລ້ວ. ນີ້ DJI ເນາະ ນີ້ເນາະ ເຮົາກໍລອກແລ້ວກໍເປີດກ້ອງມາເປັນທີ່ຮຽບຮ້ອຍ ກໍຄືແບບ ໂອ້ໂຫ ງາມມາກ. ເຮລໂລ ສະບາຍດີທຸກຄົນ. ນີ້ ແລ້ວກໍມັນກໍຈະມີ ອັນນີ້ບໍ່ແມ່ນມາກັບເຄື່ອງເດີ ອັນນີ້ແມ່ນໂຕເກົ່າເນາະ ເຮົາເອົາມາຫັນຢູ່ນີ້. ນີ້ມັນ ເພື່ອມັນຈະມີບ່ອນຕັ້ງ ເວລາເຮົາໄປຖ່າຍຄລິບຖ່າຍຫຍັງ ເຮົາຈະຕັ້ງຈັ່ງຊີ້ເນາະ. ແລ້ວກໍ ໂອ້ ທາງໜ້າກໍງາມໆເດ. ໂອ້ໂຫ ເຫັນແບບນີ້ແລ້ວກໍດີໃຈເນາະ ທີ່ແບບຕົວເອງເຮັດວຽກມາຫຼາຍປີເນາະ ໃນທີ່ສຸດເຮົາກໍມີໜີ້ຈົນໄດ້ເນາະ. ກໍຄືອັນນີ້ກໍຈະເປັນລາຍຈ່າຍໃນການຊື້ກ້ອງຂອງເຮົາເນາະ ເຂົາເຈົ້າຈະໄລ່ເປັນເງິນບາດຢູ່ແລ້ວ ແຕ່ວ່າເຂົາເຈົ້າໄລ່ເປັນເງິນບາດ ແລ້ວກໍມາໄລ່ເລດເງິນກີບເນາະ ມັນກໍຈະຕົກຢູ່ທີ່ປະມານນະ ຄືນຸ່ນເວົ້າຫັ້ນນີ້ 10,645,000 ເນາະ. ນີ້ ອັນນີ້ກໍຈະເປັນໃບຊື້ຂອງນຸ່ນເນາະ ໃບຊື້ຂາຍຂອງນຸ່ນແຫຼະ. ແລ້ວເຂົາເຈົ້າຈະຮັບປະກັນໃຫ້ເຮົາ 6 ເດືອນນີ້ ເຂົາເຈົ້າກໍຈະຂຽນຢູ່ນີ້. ສົມມຸດວ່າເວລາກ້ອງເຮົາມີບັນຫາເນາະ ພາຍໃນ 6 ເດືອນນີ້ ເຮົາສາມາດຝາກໄປແປງຢູ່ວຽງໄດ້ ມັນກໍອາດຈະງ່າຍ. ຄືເຂົາເຈົ້າຝາກຕັ້ງແຕ່ບ້ານເຮົາເນາະ ຝາກມື້ນີ້ ມື້ອື່ນ ມື້ຮືກໍຮອດວຽງແລ້ວຈັ່ງຊີ້ເນາະ. ກໍຄືຄັນເຮົາສັ່ງຢູ່ຕ່າງປະເທດແລ້ວ ມັນກໍຈະຍາກໃຫ້ເຮົາຫັ້ນນະ ເຮົາກໍຕັດສິນໃຈສັ່ງຢູ່ພີ້ ແລ້ວກໍລາຄາມັນກໍຫຼຸດລື່ນກັນໜ້ອຍໜຶ່ງເນາະ ຈາກຝັ່ງໄທມາຝັ່ງລາວ. ແຕ່ວ່າຄັນວ່າເຮົາໄດ້ເຂົ້າໄປໄທເນາະ ສົມມຸດວ່າເຄື່ອງເຮົາມີບັນຫາຊີ້ ເຮົາໄປຊື້ຢູ່ພຸ້ນ ມັນກໍອາດຈະດີຕໍ່ເຮົາເລີຍ ພໍດີເລີຍ ເຮົາກໍໄດ້ໄປເລືອກຕາມໃຈເລີຍ. ແຕ່ວ່າອັນນີ້ນຸ່ນບໍ່ໄດ້ເຫັນເຄື່ອງເຫັນຫຍັງດອກ ແຕ່ວ່າ ນຸ່ນກໍໄປເລາະຊອກຮ້ານທີ່ມັນດີທີ່ສຸດຢູ່ໃນລາວ ທີ່ເຂົາເຈົ້ານຳເຂົ້າເຄື່ອງ ຫຼືວ່າກ້ອງຈາກຝັ່ງໄທພຸ້ນເນາະ ແລ້ວກໍມາຂາຍທາງຝັ່ງລາວ ເພາະວ່າແນ່ນອນຢູ່ແລ້ວ ເຮົາເປັນຄົນລາວ ເຮົາກໍມັກໃຊ້ເຄື່ອງໄທທີ່ແບບວ່າເຂົາເຈົ້າເອົາມາຂາຍຫັ້ນນະ ມັກທີ່ສຸດ ເພາະວ່າຄິດວ່າເຄື່ອງໄທມັນມີຄຸນນະພາບຫັ້ນນະ ມັນດີ. ແຕ່ຢູ່ບ້ານເຮົາມັນກໍບໍ່ມີດອກກ້ອງອັນນີ້ ເຂົາເຈົ້າຈະຜະລິດມານະ ມັນມີແຕ່ທາງຝັ່ງໄທຫັ້ນແຫຼະ. ແລ້ວກໍຖືວ່າໃນທີ່ສຸດຄືນຸ່ນວ່າແຫຼະ ເຮັດວຽກມາຫຼາຍປີກໍມີໜີ້ຈົນໄດ້ເນາະ ກໍຄືຂາຍງົວໄປຊື້ກ້ອງເນາະ. ເວົ້າມາມັນກໍເປັນຕາຫົວເນາະ. ທີ່ຜ່ານມາຄືໄດ້ເງິນໄດ້ຄຳ ເຮົາກໍບໍ່ໄດ້ຈ່າຍຟຸມເຟືອຍ ເຮົາກໍຈ່າຍສິ່ງທີ່ຈຳເປັນ ແຕ່ວ່າມັນບໍ່ໄດ້ຫຼາຍ ຄືນຸ່ນເວົ້າ ມັນໄດ້ດ້າມເລັກດ້າມນ້ອຍ ກໍພໍຢູ່ພໍກິນເນາະ ເຮັດໃຫ້ເຮົາບໍ່ລຳບາກຫຼາຍຫັ້ນນະພີ່ນ້ອງ. ກໍຖືວ່າຄລິບນີ້ເນາະ ນຸ່ນກໍຊິບໍ່ມີຫຍັງຫຼາຍ ກໍມີແຕ່ວ່ານຸ່ນກໍມາໃຫ້ພີ່ນ້ອງໄດ້ເບິ່ງເນາະ ວ່ານຸ່ນຊື້ກ້ອງໃໝ່ແລ້ວເນາະ ໃນທີ່ສຸດກໍມີໜີ້ຈົນໄດ້ ຄືນຸ່ນເວົ້າຫັ້ນແຫຼະ. ແລ້ວກໍຊິຕັ້ງໃຈເຮັດວຽກຫຼາຍກວ່າເກົ່າ ແລ້ວກໍຊິພາພີ່ນ້ອງເນາະ ໄປຮຽນຮູ້ວິຖີຊີວິດຂອງຄົນຢູ່ບ້ານນອກບ້ານນາ. ຫຼາຍຄົນອາດຈະຢາກເຫັນການດຳລົງຊີວິດ ການໃຊ້ຊີວິດຂອງຄົນຢູ່ດອຍເນາະ ເພາະວ່າການໃຊ້ຊີວິດຂອງຄົນຢູ່ດອຍນີ້ ບາງຄົນອາດຈະວ່າ ເບິ່ງສະໜຸກສຸກສະບາຍ ແຕ່ວ່າຄວາມຈິງມັນກໍບໍ່ໄດ້ສະບາຍ ແຕ່ວ່າມັນສະບາຍຈິດສະບາຍໃຈເນາະ ມັນບໍ່ມີໜີ້ມີສິນນັ້ນເດ້. ຢາກກິນກໍຄືເຂົ້າໄປຫາຢູ່ປ່າ ແຕ່ວ່າຄັນວ່າມື້ໜ້າເນາະ ນຸ່ນໄດ້ເຮັດແບບວ່າຜົນງານດີໆ ຝາກທຸກຄົນຕິດຕາມ ແລະ ໃຫ້ກຳລັງໃຈນຸ່ນຕະຫຼອດໄປເດີ. ສຳລັບຄລິບນີ້ ສະບາຍດີທຸກຄົນ ບາຍບາຍ.